ສະບາຍດີທ່ານຜູ້ຊົມ, ອັນນີ້ຄືບັນຍາກາດແຄມຂ້າງທາງຂອງແຂວງບໍລິຄຳໄຊເດີທ່ານຜູ້ຊົມເດີ. ນີ້ເຮົາຈະຖ່າຍໃຫ້ທ່ານຜູ້ຊົມໄດ້ຮັບຊົມນຳກັນ. ອັນນີ້ຄືຫົນທາງເລກ 13 ມຸ່ງໜ້າສູ່ນະຄອນຫຼວງວຽງຈັນ. ກໍເລີຍບັນຍາກາດແຄມຂ້າງທາງ ກໍເລີຍຖ່າຍໃຫ້ທ່ານຜູ້ຊົມໄດ້ຮັບຊົມນຳກັນ. ຄຳວ່າຄວາມສວຍງາມຂອງຂ້າງທາງຂອງແຂວງບໍລິຄຳໄຊ ວ່າສວຍສົດງົດງາມສ່ຳໃດ ກໍຕິດຕາມຮັບຊົມນຳກັນໄດ້ທ່ານຜູ້ຊົມ. ອັນນີ້ຮ້ານຄ້າຮ້ານຂາຍເດີ ແຄມທາງນີ້. ອັນນີ້ກໍມີການປູກໝາກສາລີ ປູກໝາກຖົ່ວນີ້ ແຄມຂ້າງທາງ ທີ່ເຮົາຖ່າຍໃຫ້ທ່ານຜູ້ຊົມເບິ່ງໃນຂະນະນີ້. ອັນນີ້ກໍຮ້ານນ້ອຍໆນີ້ ຂອງແຂວງບໍລິຄຳໄຊທ່ານຜູ້ຊົມ. ຖ້າວ່າຜູ້ໃດສັນຈອນໄປມາແຕ່ພາກໃຕ້ເນາະ ຂຶ້ນໄປສູ່ນະຄອນຫຼວງ ກໍຈະໄດ້ເຫັນບັນຍາກາດແຄມຂ້າງທາງ. ເມື່ອຮອດແຂວງບໍລິຄຳໄຊກໍຊິປະມານນີ້ທ່ານຜູ້ຊົມ. ທີ່ເຮົາຫຼຽວເຫັນຢູ່ຂ້າງນັ້ນນະ ເປັນແມ່ນ້ຳຫັ້ນ ກໍຄືນ້ຳຂອງເດ້ທ່ານຜູ້ຊົມ. ຮູ້ສຶກວ່າຫອມໆແດ່ໜ້ອຍໜຶ່ງເນາະ ແຕ່ກະບໍ່ເປັນຫຍັງ ເພາະວ່າເຮົາຈະໄດ້ຮູ້ກັນວ່າມັນເປັນນ້ຳຂອງ. ເບື້ອງນັ້ນກໍຈະເປັນບຶງການທ່ານຜູ້ຊົມ. ບັນຍາກາດແຄມຂ້າງທາງກໍຊິປະມານນີ້ ໃຫ້ທ່ານຜູ້ຊົມໄດ້ຮູ້ໄດ້ເຫັນນຳກັນ. ຖ້າວ່າບໍ່ເຄີຍມາກໍຈະໄດ້ເຫັນໃນຄລິບນີ້ ວ່າແຂວງບໍລິຄຳໄຊນີ້ ເບິ່ງນະທ່ານຜູ້ຊົມ ມັນຊິຕ່າງຈາກແຂວງອື່ນໃດ ແຂວງບໍລິຄຳໄຊຫັ້ນ. ປ່າໄມ້ໃບຫຍ້ານີ້ຂຽວໝົດແລ້ວນີ້ ຫຍ້າກໍຄືກັນນີ້ ແຄມຂ້າງທາງຂຽວໝົດແລ້ວແຫຼະ. ມັນຄືຝົນຕົກກ່ອນໝູ່ໝົດເດ້ນີ້. ແຂວງອື່ນນີ້ຍັງແຫ້ງກະແລ້ງຢູ່ ຫຍ້າຍັງບໍ່ຂຶ້ນກໍມີ. ອັນນີ້ຂຶ້ນແລ້ວ ຫຍ້ານີ້ສູງແລ້ວ ຕົ້ນໄມ້ໃບຫຍ້າກໍຂຽວຢູ່ນີ້. ອັນນັ້ນກໍຕົ້ນຢາງເດີທ່ານຜູ້ຊົມ ທີ່ເຮົາແນມເຫັນເປັນພູເປັນປ່າຢູ່ນະ. ອັນນີ້ເຂົາກໍເປັນໄຮ່ ເປັນທົ່ງໄຮ່ທົ່ງນາເຂົານີ້ ທົ່ງໄຮ່ທົ່ງນານີ້. ອັນນັ້ນກໍເຮືອນຄົນ ສ້າງໃໝ່ແດ່ ແມ່ນຫຍັງແດ່ຫຼາຍ ແຄມຂ້າງທາງນະ. ກໍຈະຖ່າຍໃຫ້ທ່ານຜູ້ຊົມເບິ່ງນຳກັນສຸດສາຍທາງເລີຍທ່ານຜູ້ຊົມ ວ່າບັນຍາກາດເປັນແນວໃດກໍເບິ່ງນຳກັນເດີ ເບິ່ງໃຫ້ມັນຈົບຄລິບທ່ານຜູ້ຊົມ. ນີ້ເຫັນບໍ່ ຮ້ານຄ້າຮ້ານຂາຍກໍຊິປະມານນີ້ນີ້ ມີໝູ່ບ້ານ ແລ້ວກໍຮ້ານຄ້າກໍໃຫຍ່ຂຶ້ນນີ້. ສາຍທາງກໍຊິປະມານນີ້ຕະ ຮ້ານຄ້າຮ້ານຂາຍ ເຮືອນພໍ່ແມ່ປະຊາຊົນ. ອັນນີ້ຄືແຂວງບໍລິຄຳໄຊທ່ານຜູ້ຊົມ. ຖ້າວ່າຜູ້ໃດຂີ່ລົດນີ້ມານີ້ກໍຈະແນມເບິ່ງແຄມຂ້າງປະຕູນີ້ນະ ເຮົາຈະໄດ້ເຫັນຫຼາຍຢ່າງເດ້ ທິວທັດທຳມະຊາດ ເຮືອນປະຊາຊົນ ເຮືອນປະ ເຮືອນປະຊາຊົນ ເຮືອນບ້ານ ເຮືອນຊ່ອງ ເຮົາກໍຈະໄດ້ເຫັນຫຼາຍສິ່ງຫຼາຍຢ່າງ ຄັນເຮົາຢູ່ຂ້າງໆປະຕູນະ. ຖ້າວ່າຄົນໃດມັກເບິ່ງນີ້ ນີ້ແບບນີ້ກໍນີ້ ເຫັນບໍ່ ເຮືອນ ແລ້ວກໍມີປ່າໄມ້ ນີ້ ມັນກໍຊິ ນີ້ ກະແຈກກະຈາຍກັນໄປຕາມສາຍທາງ ເຮືອນປະຊາຊົນ. ຖ້າວ່າຜູ້ໃດມັກເບິ່ງມັກຫຍັງກໍສະບາຍແຫຼະທ່ານຜູ້ຊົມ. ເຮົາກໍເບິ່ງຕາມສາຍທາງໄປເລີຍ ສຸດສາຍທາງນີ້ ເຮືອນຊານບ້ານແປດ ຄັກ ເບິ່ງສັງຄົມ ການດຳລົງຊີວິດຂອງປະຊາຊົນຕາມສາຍທາງ. ເຮົາ ຄົນໃດມັກເບິ່ງນີ້ເໝາະນະ ແກ່ການນັ່ງລົດໃນຍາມກາງເວັນບໍ ບໍ່ວ່າເປັນລົດເມບໍ ກະໄດ້. ເຮົາກໍຈະໄດ້ເບິ່ງຄວາມສວຍສົດງົດງາມ ແຄມຂ້າງທາງທ່ານຜູ້ຊົມ. ນີ້ບັນຍາກາດນີ້ດີເດ້ ເຮົາກໍໄດ້ເຫັນຫຼາຍສິ່ງຫຼາຍຢ່າງນະ ຖ້າວ່າແນມຂ້າງ ຄັນຢູ່ຂ້າງທາງ ຢູ່ຂ້າງປະຕູ. ນີ້ບັນຍາກາດກໍຊິປະມານນີ້ທ່ານຜູ້ຊົມ ເຮົາກໍຈະໄດ້ທ່ຽວເຫັນຫຼາຍສິ່ງຫຼາຍຢ່າງ. ກໍເບິ່ງວິຖີຊີວິດເຂົານີ້ ການດຳລົງຊີວິດຂອງປະຊາຊົນຢູ່ແຂວງບໍລິຄຳໄຊ ເພາະວ່າເຮືອນຊານບ້ານແປດເນາະ ນີ້ ເຂົາປູກກໍຊິກະແຈກກະຈາຍກັນຕາມທົ່ງໄຮ່ທົ່ງນາໄປເລີຍເດ້. ນີ້ ອັນນີ້ຄືກັນ ຫ່າງໆກັນ ຫ່າງໆກັນ ເຮືອນ ແບບເປັນວິຖີຊີວິດໜຶ່ງຂອງພໍ່ແມ່ປະຊາຊົນ. ອັນນີ້ຄືເປັນບ້ານໃຫຍ່ແລ້ວນີ້ທ່ານຜູ້ຊົມ ກໍເຮືອນກໍຢາກຕິດກັນແດ່ຕາມສາຍທາງ ແຕ່ບາງບ່ອນນີ້ມັນເປັນແບບນີ້ ເຫັນບໍ່ ຫ່າງໆ ຫ່າງໆນີ້ເປັນແບບນີ້. ອັນນີ້ຄືມັນອອກຈາກແບບວ່າບໍ່ແມ່ນໝູ່ບ້ານໃຫຍ່ຫັ້ນນະ ມັນຊິກະຈາຍເປັນແບບນີ້ ເປັນປ່າໄມ້ນ້ຳຂັນ ແລ້ວກໍເຮືອນຄົນນຳຫ່າງໆກັນໄປ. ແຕ່ເວົ້າງ່າຍວ່າເນັ້ນທຳມະຊາດ ເນັ້ນການໃຊ້ຊີວິດແບບທຳມະຊາດຫຼາຍກວ່າ ທີ່ທ່ານຜູ້ຊົມເຫັນໃນຂະນະນີ້ເລີຍນີ້ທ່ານຜູ້ຊົມ. ເຫັນບໍ່ ບັນຍາກາດແຄມຂ້າງທາງແບບນີ້ແຫຼະ ກໍເປັນວິຖີຊີວິດໜຶ່ງເດ້ທ່ານຜູ້ຊົມ ການດຳລົງຊີວິດແບບຢູ່ຕາມທຳມະຊາດ ອາໄສຊອກທຳມາຫາກິນແບບວິຖີເນາະ ວິຖີແບບຊາວບ້ານໆ ຕັ້ງແຕ່ເກົ່າເລີຍແຫຼະ ແບບນີ້ແຫຼະ. ແຕ່ອັນນີ້ກໍຍັງມີຕົ້ນໝອກຕົ້ນໄມ້ປູກໃໝ່ກໍມີເນາະ ຕົວນີ້ປູກໃໝ່ ຕົ້ນໝອກຕົ້ນໄມ້ ເປັນຕົ້ນໄມ້ຢາງພາລາບໍ່ນີ້ນະ. ຫາກມາຮອດພີ້ນະ ມີຢາງພາລາຫຼາຍເດ້ ຕາມສາຍທາງມີຢາງພາລາຫຼາຍ ຢາງພາລາຂອງປະຊາຊົນນີ້ແຫຼະວະ. ແລ້ວກໍດິນໄຮ່ດິນນານີ້ເນາະ ການເຮັດໄຮ່ເຮັດນານີ້ຂອງປະຊາຊົນ ຕາມສາຍທາງແບບນີ້ນະ ເຮົາກໍເບິ່ງໄດ້ເຫັນຫຼາຍສິ່ງຫຼາຍຢ່າງເດ້ ເບິ່ງວິຖີຊີວິດນີ້ ຖ່າຍເປັນພາບທີ່ລະລຶກໃຫ້ທ່ານຜູ້ຊົມໄດ້ເບິ່ງນຳກັນ ທ່ານຜູ້ຊົມ. ບັນຍາກາດແຄມຂ້າງທາງນີ້ນະ ຫາຊົມໄດ້ຍາກທ່ານຜູ້ຊົມ. ຖ້າວ່າຜູ້ໃດບໍ່ເຄີຍມາກໍເບິ່ງເດີ ແຂວງບໍລິຄຳໄຊເດີທ່ານຜູ້ຊົມນີ້ເດີ. ເບິ່ງໄປນຳນີ້ ຕາມຄລິບນີ້ ເພື່ອສຸດສາຍທາງນີ້ ໂອ້ ເຮົາໄດ້ເຫັນຫຼາຍຢ່າງເດ້ ນີ້ວິຖີຊີວິດຂອງປະຊາຊົນນຳແຄມຂ້າງທາງ ແລ້ວກໍໄດ້ເຫັນຫຼາຍຢ່າງ ພິຈາລະນາໄດ້ ໂອ້ ວ່າແຂວງນີ້ເຂົາກໍໃຊ້ຊີວິດເປັນແບບນີ້ເນາະ. ເມື່ອເຮົາບໍ່ເຄີຍມານະ ເຮົາບໍ່ເຄີຍຂຶ້ນວຽງຂຶ້ນຫຍັງກໍມີເດ້ບາງຄົນ ເຮົາກໍຈະໄດ້ເຫັນຄລິບນີ້ແຫຼະ ຄລິບສາຍທາງນີ້ທ່ານຜູ້ຊົມ. ນີ້ຈະຖ່າຍໃຫ້ທ່ານຜູ້ຊົມເບິ່ງນຳກັນ ວ່າບັນຍາກາດສາຍທາງແຕ່ລະຈຸດແຕ່ລະຈຸດມັນເປັນແນວໃດ ກໍຮັບຊົມນຳກັນເດີທ່ານຜູ້ຊົມເດີ ຮັບຊົມຈົນໃຫ້ມັນຈົບພຸ້ນແຫຼະ ເຮົາຈັ່ງໄດ້ເຫັນຫຼາຍສິ່ງຫຼາຍຢ່າງນີ້. ເຫັນບໍ່ ເຮືອນປະຊາຊົນນີ້ ກໍມີເຮືອນເປັນເຮືອນດິນນີ້ກໍມີແລ້ວເດ້ ບາງບ່ອນກໍເປັນເຮືອນໄມ້ ເຮົາເບິ່ງແຕ່ລະຈຸດໄປ ນີ້ເຫັນບໍ່ ເຮືອນເປັນຍ່ານໆໄປແບບນີ້ເດ້ ຕາມສາຍທາງເດ້ ເຫັນບໍ່ທ່ານຜູ້ຊົມ ບັນຍາກາດມັນຊິເປັນແບບນີ້ເດ້ ຕາມສາຍທາງ ມີດອກໝອກດອກໄມ້ກໍມີ ຕົ້ນໝາກອິນທອງອິນທີເນາະ ແລ້ວກໍນີ້ຕາມສາຍທາງນີ້ ບັນຍາກາດນີ້ກໍຢູ່ເປັນນີ້ກໍມັນດີ ດີແນວໜຶ່ງ ອາກາດບໍລິສຸດ ເບິ່ງຫັ້ນທ່ານຜູ້ຊົມ ທົ່ງໄຮ່ທົ່ງນາເຂົານະ ຕາມສາຍທາງເລີຍ ເຮົາກໍໄດ້ເຫັນຫຼາຍຢ່າງໄດ໋ນີ້ ບັນຍາກາດເປັນນີ້ ໂອ້ຍ ຫາຊົມໄດ້ຍາກເດີທ່ານຜູ້ຊົມເດີ ເບິ່ງນຳກັນເດີ. ເຮົາຢູ່ແຂວງອື່ນເຮົາບໍ່ເຄີຍເຫັນ ເຮົາກໍຈະໄດ້ເຫັນໄດ໋ນີ້ ວ່າແຕ່ລະຈຸດແຕ່ລະບ່ອນຂອງແຂວງອື່ນມັນເປັນແນວໃດຫັ້ນນະ ເຮົາກໍຈະໄດ້ເຫັນໄດ້ຊົມສິ່ງໃໝ່ໆເດ້ທ່ານຜູ້ຊົມ. ບັນຍາກາດແບບນີ້ ໂອ້ ຫາຊົມໄດ້ຍາກເດີ ບັນຍາກາດແບບນີ້ນະ ເບິ່ງຄລິບດຽວນີ້ແຫຼະ ຍັງໝົດແຂວງບໍ່ຈັກນີ້ ຄລິບດຽວນີ້ ຈະຖ່າຍໃຫ້ສຸດທາງເລີຍເດີ ໃຫ້ທ່ານຜູ້ຊົມໄດ້ເບິ່ງ ໄດ້ຕິດຕາມຮັບຊົມນຳກັນ. ສິ່ງທີ່ບໍ່ໄດ້ເຫັນກໍຈະໄດ້ເຫັນໃນແຕ່ລະຄລິບນີ້ແຫຼະ ເພາະວ່າຄລິບເຮົາມຸ່ງສູ່ນະຄອນຫຼວງເດ້ ເຮົາກໍຊິຖ່າຍຕາມສາຍທາງໃຫ້ທ່ານຜູ້ຊົມໄດ້ຮັບຊົມນຳກັນເລີຍ. ນີ້ບັນຍາກາດຂອງແຕ່ລະແຂວງໄປ ແຕ່ລະແຂວງໄປ ແຕ່ໃນຂະນະນີ້ເຮົາຢູ່ແຂວງບໍລິຄຳໄຊ ທ່ານຜູ້ຊົມ ເຮົາກໍຖ່າຍແຂວງບໍລິຄຳໄຊນີ້ ແຄມຂ້າງທາງໃຫ້ເບິ່ງ ວ່າບັນຍາກາດຂອງແຂວງບໍລິຄຳໄຊເປັນແນວໃດນີ້ ຢູ່ໃນແຕ່ລະຕົວເມືອງຫັ້ນນະ ຕາມສາຍທາງນະ ບັນຍາກາດເປັນແນວໃດກໍຖ່າຍໃຫ້ທ່ານຜູ້ຊົມຮັບຊົມນຳກັນ. ນີ້ບັນຍາກາດ ເຂົາກໍປັບປຸງໃໝ່ເດ້ ຖະໜົນທາງກໍແລ່ນສະດວກສະບາຍ ເຫັນບໍ່ ມັນກໍບໍ່ສະດຸດຫັ້ນນະທ່ານຜູ້ຊົມ. ເຮົາກໍເລີຍຖ່າຍບັນຍາກາດແຄມຂ້າງທາງ ຕາມຂົວນີ້ ຕາມຂອບຕາມຂົວ ມາກິນທີ່